ສະບາຍດີທຸກຄູ່ທຸກຄົນ, ມື້ນີ້ກະຂ້ອຍຊິມາຣີວິວເຮືອນໃຫ້ເບິ່ງ. ຫຼາຍໆຄົນກະຢາກຮູ້ວ່າມາກຸງເທບ 2 ປີແລ້ວໄດ້ພີ້ເລີແດ່ຫັ້ນນະ. ຂ້ອຍກະໄດ້ສ່ຳນີ້ຊຸມເຈົ້າ. ປີໜຶ່ງຂ້ອຍກະເລີ່ມຕັ້ງເສົາໄວ້ ແລ້ວກະຈົກສ້າງ. ອັນນີ້ຄືປີໜຶ່ງ ພໍຂ້ອຍຕັ້ງເສົາແລ້ວ ແລ້ວຂ້ອຍກະໃຫ້ເຂົາເທຄານລຸມໄວ້. ອັນນີ້ຄືພໍ່ຂ້ອຍທຳສ້າງແລ້ວ ແລ້ວກະມາອາບນ້ຳ. ພໍ່ຂ້ອຍກະເຖົ້າແລ້ວ ຜົມດຳບໍ່ມີຈັກເສັ້ນ ມີແຕ່ຜົມຫງອກ. ຫຼັງຈາກຕັ້ງເສົາເທຄານເພິ່ນແລ້ວ ແລ້ວຂ້ອຍກະໃຫ້ເຂົາເອົາດິນເຮົາໄວ້ເຮີ. ໃນການຕອນທີ່ເອົາດິນເຮົາ ເອົາດິນເຮົານີ້ກະໝົດ 4 ລ້ານເຈົ້າເອີຍ. ຕອນນັ້ນໃຫ້ເຂົາດຸດເຮົາໄປເຮີ. ບາງຄົນກະຢາກຮູ້ວ່າເງິນໄປຊິເລີໝົດ ເງິນໄປຊິເລີໝົດ. ມາກຸງເທບກະບໍ່ໄດ້ຫຼາຍພຸ້ນເລີດອກ ໄດ້ສ່ຳນີ້ແຫຼະ. ຫຼັງຈາກທີ່ເອົາດິນເຮົາເພິ່ນແລ້ວ ແລ້ວກະເຮັດໂຮໄວ້ ບ່ອນນີ້ຄືຕາໜ່າງບໍ່ມີອ້ອມເຈົ້າເອີຍ ກະເລີຍເອົາໄມ້ຫ້າໂຮມາເຮັດໄວ້ ຢູ່ບ່ອນນີ້ນະ ຫົກໆ ຄືດ້ານທີ່ຕາໜ່າງມີຈຸບ່ອນນີ້ ກະເລີຍເອົາໄມ້ມາເຮັດ. ດ້ານນີ້ຄືປະຕູເຮົາ ກະເຮັດເປັນຕາໜ່າງໄປຈອດເອົາ. ອັນນີ້ຄືກຳມະກອນລູກມືຊ່າງ ກຳມະກອນສອງຄົນ ພາຫຼິ້ນປະຕູເລີນໄປເລີນມາຢູ່. ຄືຊິແມ່ນຄືລົດຫັ້ນແຫຼະ ເພິ່ນວ່າຄັກເດ້ ມີຄວາມສຸກເດ້ ເພິ່ນວ່າ. ເພາະວ່າສົ່ງງານ ສົ່ງງານ ສົ່ງງານ ແລ້ວເລີຍ. ຄົນນີ້ຂີ້ດື້ ຂີ້ດື້ ໝໍນ້ອຍໆນີ້. ອັນນີ້ກະຄືລູກຫຼານ ເປັນປ້າຄົນແລ້ວຍັງຫາລຸງບໍ່ໄດ້ຢູ່. ຕີກັນ ຕີກັນ. ເພິ່ນເລີຍກະຢ່າເຮົາກ້ອງ ໝໍນ້ອຍໆເສື້ອແດງຫັ້ນ ດື້ໆ ເຈົ້າເອີຍ. ອັນນີ້ດ້ານນີ້ຄືດ້ານທີ່ມີຕາໜ່າງ ດ້ານນີ້ກະຕາໜ່າງອ້ອມໝົດ. ອັນນີ້ຄືປີທີໜຶ່ງ ກະພໍໄດ້ຕັ້ງເສົາເທຄານ ເອົາດິນເຮົາ ຈາກດິນເຮົາຢ່າ ແລ້ວກະແມ່ກະມາປູກຜັກປູກຫຍ້າໝາກໂຖ່. ອັນນີ້ຄືແມ່ຂ້ອຍ ໝາກໂຖ່ແຫ້ກະໄດ້ກິນ ໄດ້ປູກໃສ່ເຮືອນ ປະໃຫ້ດິນມັນແຈບ ບໍ່ຝົນຕົກຮ່ຳແລ້ວ. ປີທີສອງມາກະໄດ້ມຸງຫຼັງເຈົ້າ ນີ້ກະຄືມຸງຫຼັງແລ້ວ ປີທີສອງ. ຫຼັງເຮືອນກະມີເຍີະດອກນ້ອຍໆ ສ້າງໄວ້ເພື່ອອະນາຄົດ ເພາະເຮົາແນມເຫັນອະນາຄົດມັນຊິເປັນແນວໃດ ເຮັດໄປ. ອັນນີ້ຄືໄດ້ສຳເລັດສ່ຳນີ້ລະ 2 ປີ, ແຕ່ບໍ່ຮູ້ປີທີສາມວ່າຊິເທພື້ນໂບກກໍ່ວ່າມັນຊິເປັນໄປໄດ້ບໍ່. ກະຍັງຕິດຕາມເບິ່ງນຳດຽວ ມັນຊິໄປຕໍ່ບໍ່ ຫຼືພໍສ່ຳນີ້.